າຍດີທຸກໆຄົນ, ມື້ນີ້ດາຈະພາທຸກຄົນມານອນຖຽງຮ້າງແຫ່ງໜຶ່ງ, ເຊິ່ງວ່າຖຽງຮ້າງນີ້ຮ້າງມາດົນຫຼາຍກວ່າ 10 ປີແລ້ວ. ບັນຍາກາດໃນຄືນນີ້ຈະເປັນແນວໃດ ໄປຕິດຕາມຊົມໄປພ້ອມໆກັນເລີຍ. ໃນທີ່ສຸດເຮົາກໍມາຮອດແລ້ວ ຖຽງຮ້າງ. ດາຊິພາສຳຫຼວດຖຽງຫຼັງນີ້ວ່າຊິເປັນແນວໃດ. ຖຽງແຫ່ງນີ້ຕັ້ງຢູ່ໃນສວນກາເຟເກົ່າທີ່ວ່າລູກຫຼານເພິ່ນຈະມາປະມານປີລະເທື່ອເທົ່ານັ້ນ ເພື່ອວ່າມາເກັບກາເຟ, ເຫຼືອນັ້ນຈະບໍ່ໄດ້ມາ. ດາຄິດວ່າດາຢາກຫາຟືນມາດັງ ເພາະວ່າໄດ້ຍິນສຽງຟ້າຮ້ອງຢູ່ ແລ້ວກະຄິດວ່າຢາກດັງໄຟຢູ່ເທິງເຮືອນນະ ແຕ່ວ່າເຕົາທີ່ວ່າບ່ອນດັງຫັ້ນມັນເພ ແລ້ວກະສັງກະສີມັນຮົ່ວແລ້ວ. ກ່ອນທີ່ວ່າດາຊິໄປຫາຟືນ ແລ້ວກະຫາດັງໄຟ ດາຄິດວ່າຊິຫາອະນາໄມບ່ອນທີ່ວ່າຊິມານອນຄືນນີ້ກ່ອນ. ຫຼັງຈາກທີ່ວ່າເຮົາໄດ້ມ້ຽນອະນາໄມໄປແດ່ ກະແປນຂຶ້ນມາແດ່. ດຽວດາຊິໄປຫາຟືນມາດັງອີກ. ຫຼັງຈາກທີ່ວ່າດາຫາຟືນແລ້ວ ແລ້ວດາຊິເອົາຂີ້ດິນຂຶ້ນເທິງເຮືອນ ເພື່ອວ່າຊິໄປກໍ່ໄຟຢູ່ເທິງເຮືອນພຸ້ນ. ຫຼັງຈາກວ່າເຮົາໄດ້ກຽມພື້ນທີ່ໃນດັງໄຟແລ້ວ ແລ້ວກໍຫາຟືນມາແລ້ວ, ດຽວຊິຫາດັງໄຟໄວ້ເລີຍ ເພາະວ່າຍຸງເລີ່ມຫຼາຍແລ້ວ. ອຸປະກອນທີ່ວ່າດາຊື້ມາໃນຄືນນີ້ຈະມີຫຼາຍຢ່າງຢູ່, ຫຼັກໆນີ້ແມ່ນເຄື່ອງປູນອນ ເປັນໝີ່ ແລ້ວກະຜ້າປູນອນ ແລ້ວກະມີຜ້າຫົ່ມນ້ອຍ ແລ້ວກະໄຟແສງ ໄຟເຍືອງ. ດຽວດາຊິຕິດໄຟໄປເລີຍ. ຫຼັງຈາກທີ່ວ່າດາໄດ້ກາງບ່ອນນອນ ຫຼືວ່າກາງມຸ້ງໄວ້ແລ້ວ ຕໍ່ໄປດາກໍຊິເຮັດກິນແລງເລີຍ. ຢູ່ໃນຖຽງນີ້ຄວັນກຸ້ມຂະໜາດ. ມາເດີທຸກຄົນ ມາກິນຕົ້ມໝີ່. ຕອນນີ້ຝົນກຳລັງຕົກ ຟັງສຽງ ດຽວຈະໄດ້ຍິນສຽງ ຝົນຕົກແລ້ວກໍມີຟ້າຮ້ອງນະ. ຫຼັງຈາກທີ່ວ່າດາໄດ້ກິນເຂົ້າແລ້ວ ດາກໍໄດ້ນັ່ງພັກຜ່ອນໜ້ອຍໜຶ່ງ. ຕໍ່ຈາກນີ້ດາຈະມີເລື່ອງມາເລົ່າສູ່ທຸກຄົນຟັງ. ຄືຍ້ອນໄປປະມານ 20 ກວ່າປີກ່ອນເນາະ, ເຈົ້າຂອງສວນນີ້ເພິ່ນໄດ້ມາ ອັນນັ້ນ ເຮັດໄຮ່ ແລ້ວກະບຸກເບີກທີ່ດິນເພື່ອເຮັດໄຮ່ກາເຟນີ້ແຫຼະ. ແລະເພິ່ນກໍຢູ່ຕໍ່ໆມາ ໄດ້ເກີດເຫດປະຫຼາດໜຶ່ງເກີດຂຶ້ນ ຄືເພິ່ນໄດ້ເຫັນວິນຍານເດັກນ້ອຍ ເຊິ່ງວ່າວິນຍານນັ້ນໄດ້ແລ່ນຂຶ້ນໄປເນີນພູ ຈາກຖຽງທີ່ວ່າເພິ່ນຢູ່ ເຄີຍຢູ່ ຄືຖຽງດຽວນີ້ແຫຼະ. ເພິ່ນກໍຮູ້ສຶກປະຫຼາດໃຈຢູ່ວ່າເປັນຫຍັງຈຶ່ງມີວິນຍານເດັກນ້ອຍແຖວນີ້. ເພິ່ນໄດ້ໄປສອບຖາມຜູ້ທີ່ວ່າຢູ່ໃນພື້ນທີ່ແຖວນີ້ ຈຶ່ງຮູ້ວ່າ ຄືພື້ນທີ່ນີ້ ຄືຫ່າງອອກຈາກຖຽງນີ້ໄປປະມານ 300 ຫາ 400 ແມັດນີ້ ໄດ້ມີການຝັງສົບເດັກນ້ອຍ ແລະກະເນື່ອງຈາກວ່າແຕ່ກ່ອນຫັ້ນບໍ່ທັນໄດ້ມີການຈັບຈອງພື້ນທີ່ຂອງໃຜຂອງລາວເນາະ, ສະນັ້ນເຂົາເຈົ້າຈຶ່ງໃຊ້ພື້ນທີ່ໃນການຖິ້ມສົບ ຫຼືວ່າຝັງສົບ. ຄືໃກ້ໆຖຽງນີ້ຈະມີເນີນພູ ເຊິ່ງວ່າເປັນຖານທັບເກົ່າຂອງທະຫານ ສະໄໝຄາວສົງຄາມກາງເມືອງໃນລາວນີ້ແຫຼະ ຈະມີຖານທັບທະຫານຢູ່ນີ້ ແລະກະບໍລິເວນແຖວຮອບໆພູນີ້ຈະມີຂຸມລະເບີດເປັນຈຳນວນຫຼວງຫຼາຍ. ມາຮອດນີ້ກະເວລາ 8:15 ແລ້ວ, ຈັກໜ່ອຍດາຊິເຂົ້ານອນເລີຍ ເພາະວ່າອາກາດນີ້ເລີ່ມເຢັນແລ້ວ ເພາະວ່າຝົນກຳລັງເຊົາຕົກ, ແຕ່ວ່າບາງເທື່ອອາດຈະມີຝົນຕົກອີກໃນຄືນນີ້. ສະບາຍດີຕອນເຊົ້າທຸກຄົນ. ມື້ຄືນນີ້ກໍນອນຫຼັບແຈບດີຢູ່, ແຕ່ວ່າຮູ້ເມື່ອສອງສາມເທື່ອ ປະມານຊ່ວງ 12 ໂມງ ແລ້ວກໍຊ່ວງປະມານ 3 ໂມງ. ຊ່ວງ 12 ໂມງໄດ້ຍິນຄ້າຍໆຄືຖຽງ ຄືມີຄົນຂຶ້ນມາຍ່າງຢູ່ເທິງຖຽງນະ ຫຼືອາດຈະເປັນສັດຫັ້ນນະ ສັດທີ່ວ່າຂຶ້ນມາຍ່າງເທິງຖຽງ, ແຕ່ວ່າມັນຍ່າງຢູ່ບໍລິເວນເຮືອນຄົວ ແລ້ວກະຊິຂຶ້ນມາຂັ້ນໄດນີ້ແຫຼະ ໄດ້ຍິນສຽງມັນຕີງຂຶ້ນມາບາດດຽວ ແລ້ວກະໄດ້ຍິນສຽງຢູ່ກ້ອງຖຽງນະ. ແຕ່ຍາມເດິກໆກໍມີຄົນມາໄຕ້ ມາສຸມ ມາມົ້ວສຸມແຖວນີ້ແຫຼະ ຍ່າງກາຍມາຖຽງນີ້ກໍໄດ້ຍິນຢູ່. ແລ້ວກໍຕອນ 3 ໂມງກໍໄດ້ຍິນຄ້າຍໆຄືຄົນຟັນຟືນ ແບບຊິດັງໄຟຍາມເຊົ້ານະ, ແຕ່ບໍ່ຮູ້ວ່າມັນເປັນສຽງອີ່ສັງ. ສະຫຼຸບແລ້ວແມ່ນ ນອນຄືນນີ້ກະຫຼັບດີ ຫຼັບເລິກຢູ່ ຄ້າຍໆຄືນອນຢູ່ເຮືອນຫັ້ນແຫຼະ. ດຽວລາຊິເກັບເຄື່ອງ ເກັບເຄື່ອງແລ້ວກະຊິເມືອເລີຍ. ຕອນນີ້ກະປະມານ 5 ໂມງ 5 ໂມງ 50 ແລ້ວ 6 ໂມງຍັງແຫຼະ. ດຽວລາຊິເກັບເຄື່ອງກ່ອນເດີ.